ລ່າສຸດມານີ້ຖືວ່າເລີ່ມແລ້ວເນາະ ກ່ຽວກັບໂລກາ, ບໍລິສັດໂລກາແມ່ນມີການກຽມຕິດຕັ້ງສາກລົດໄຟແບບໄວ ຫຼືວ່າສາກເຕັມພາຍໃນ 20 ນາທີໃນທົ່ວປະເທດ. ເຈົ້າ ທ່ານຜູ້ຊົມ ຢ້ຳອີກເທື່ອໜຶ່ງ, ບໍລິສັດໂລກາກຽມຕິດຕັ້ງຕູ້ສາກລົດໄຟຟ້າແບບໄວ ສາກເຕັມພາຍໃນ 20 ນາທີທົ່ວປະເທດ. ເພື່ອແກ້ໄຂບັນຫາການປ່ຽນແປງດິນຟ້າອາກາດ ດ້ວຍການລິເລີ່ມການເປີດກວ້າງນຳໃຊ້ລົດໄຟ, ພື້ນຖານຮອງຮັບໃນການນຳໃຊ້ລົດໄຟຟ້າຍັງມີຈຳກັດ ເຊັ່ນ ຈຳນວນສະຖານີສາກ ແລະ ອື່ນໆ, ແຕ່ເຊື່ອວ່າຈະໄດ້ຮັບການປັບປຸງໃຫ້ດີຂຶ້ນເທື່ອລະກ້າວ. ນອກຈາກນັ້ນ ສປປ ລາວເອງກໍຖືວ່າເປັນປະເທດທີ່ຜະລິດໄຟຟ້າໄດ້ຫຼາຍທີ່ສຸດ, ຈົນມີສາຍຍາວ່າແບັດເຕີຣີແຫ່ງອາຊຽນ. ໃນເມື່ອທີ່ເຮົາມີໄຟຟ້າຫຼາຍແບບນີ້, ຖ້າຫາກເຮົາມາຫັນປ່ຽນຈາກລົດນ້ຳມັນມາເປັນລົດໄຟຟ້າ, ເຮົາກໍຈະໄດ້ມີການນຳໃຊ້ລົດແບບຍືນຍົງ, ຈະເຮັດໃຫ້ມີມົນລະພິດໜ້ອຍ. ສິ່ງທີ່ສຳຄັນ, ເຮົາກໍຈະບໍ່ຂາດແຄນພະລັງງານນັ້ນເອງ, ເພາະວ່າເຮົາເປັນຜູ້ຜະລິດ. ໃນເມື່ອເຮົາຮູ້ແບບນີ້ແລ້ວວ່າບ້ານເຮົາຜະລິດໄຟຟ້າໄດ້, ເຮົາມີພະລັງງານໄຟຟ້າທີ່ພຽງພໍ, ເຮົາຈົ່ງປ່ຽນຄວາມຄິດໃໝ່ ໂດຍການນຳໃຊ້ລົດທີ່ໃຊ້ນ້ຳມັນ ຫັນມາປ່ຽນເປັນລົດໄຟຟ້າ, ເຮົາກໍຈະມີພະລັງງານທີ່ຍືນຍົງ, ຈະຫຼຸດຄ່າໃຊ້ຈ່າຍຈາກການຊື້ນ້ຳມັນມາເປັນການສາກໄຟຟ້າ. ຂອບໃຈສຳລັບການຕິດຕາມຮັບຊົມ. ສະບາຍດີ. ຂອບໃຈທີ່ທ່ານຕິດຕາມຮັບຊົມ, ຂອບໃຈທີ່ທ່ານກົດ Subscribe YouTube, ຂອບໃຈທີ່ທ່ານກົດຕິດຕາມ Facebook Page ກີນ້ອຍ Channel.